ກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ, ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມທົບທວນການສ້າງຄວາມເຂັ້ມແຂງໃຫ້ແກ່ຄະນະຮັບຜິດຊອບລາຍການປະຊາຮ່ວມໃຈຕ້ານໄພຄ້າມະນຸດ ກ່ຽວກັບການໂຄສະນາຕ້ານການຄ້າມະນຸດ ຂຶ້ນໃນວັນທີ 4 ມິຖຸນາ 2026. ເປັນປະທານໂດຍທ່ານ ພັນໂທ ວັນປະດິດ ຈັນທະວົງ ຮອງຫົວໜ້າກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ. ມີຄະນະຮັບຜິດຊອບຈາກກົມສື່ມວນຊົນປ້ອງກັນຄວາມສະຫງົບ, ວິທະຍຸກະຈາຍສຽງກອງທັບປະຊາຊົນລາວ ແລະ ຄະນະຮັບຜິດຊອບຈາກລາຍການປະຊາຮ່ວມໃຈຕ້ານໄພຄ້າມະນຸດເຂົ້າຮ່ວມ. ທ່ານ ພັນໂທ ວັນປະດິດ ຈັນທະວົງ ກ່າວວ່າ ກອງປະຊຸມທົບທວນໃນຄັ້ງນີ້ ຖືເປັນວຽກງານໜຶ່ງທີ່ສຳຄັນ ແລະ ທ້າທາຍ, ໂດຍສະເພາະແມ່ນການໃຊ້ສື່ມວນຊົນໂຄສະນາຕ້ານການຄ້າມະນຸດ. ບຸກຄະລາກອນທີ່ຮັບຜິດຊອບຕ້ອງກຳໄດ້ບັນດາສະພາບການ ແລະ ນິຕິກຳທີ່ກ່ຽວຂ້ອງກັບການຄ້າມະນຸດໄດ້ເປັນຢ່າງດີ, ເພື່ອເປັນການສ້າງຄວາມເຂັ້ມແຂງໃຫ້ແກ່ຄະນະຮັບຜິດຊອບໄດ້ຮັບຮູ້ ແລະ ເຂົ້າໃຈຫຼາຍຂຶ້ນ, ໂດຍສະເພາະແມ່ນສະພາບການຄ້າມະນຸດສາກົນ, ພາກພື້ນ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ. ຮູບການ, ວິທີການ, ເລ່ຫຼ່ຽມທີ່ພວກຄ້າມະນຸດນຳໃຊ້, ສາເຫດທີ່ພາໃຫ້ຕົກເປັນຜູ້ຖືກເຄາະຮ້າຍ, ຜົນກະທົບ ແລະ ວິທີປ້ອງກັນການຄ້າມະນຸດ, ເພື່ອນຳໄປໂຄສະນາເຜີຍແຜ່ໃຫ້ສັງຄົມໄດ້ຮັບຮູ້ ແລະ ເຂົ້າໃຈ, ທັງເປັນການທົບທວນຄືນບັນດາເນື້ອໃນໃນການຝຶກອົບຮົມຜ່ານມາ, ພ້ອມທັງສົນທະນາແລກປ່ຽນຄຳຄິດເຫັນ ເພື່ອສ້າງຄວາມເປັນເອກະພາບໃນການຜັນຂະຫຍາຍວຽກງານໂຄສະນາຕ້ານການຄ້າມະນຸດ. ຈາກນັ້ນ, ທ່ານ ພັນໂທ ຄຳປານ ໄຊຍະວົງ ຫົວໜ້າພະແນກໂຄສະນາ ກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ໄດ້ຂຶ້ນຜ່ານບັນລະຍາຍທົບທວນຄືນບັນດາເນື້ອໃນໃນການຝຶກອົບຮົມຜ່ານມາ, ເປັນຕົ້ນບັນດາເນື້ອໃນສະພາບການຄ້າມະນຸດ, ສົນທິສັນຍາ, ກົດໝາຍ ແລະ ນິຕິກຳທີ່ກ່ຽວຂ້ອງ, ການດຳເນີນຄະດີ, ການປ້ອງກັນການຄ້າມະນຸດ ແລະ ການສົນທະນາແລກປ່ຽນຄຳຄິດເຫັນ. ຄືດັ່ງພວກເຮົາໄດ້ຮູ້ນຳກັນແລ້ວວ່າ, ບັນດາການຄ້າມະນຸດເປັນອາຊະຍາກຳທີ່ຮ້າຍແຮງທີ່ເກີດຂຶ້ນຢູ່ພາຍໃນ ແລະ ຂ້າມຊາດ, ເປັນອາຊະຍາກຳທີ່ລະເມີດສິດທິພື້ນຖານຂອງຄວາມເປັນມະນຸດຢ່າງຮ້າຍແຮງ, ເຊິ່ງສົ່ງຜົນກະທົບໂດຍກົງທາງດ້ານຮ່າງກາຍ ແລະ ຈິດໃຈຂອງຜູ້ຖືກເຄາະຮ້າຍ ແລະ ຄອບຄົວ. ເປັນປາກົດການຫຍໍ້ທໍ້ໜຶ່ງທີ່ເກີດຂຶ້ນໃນສັງຄົມ ແລະ ສົ່ງຜົນກະທົບຕໍ່ສັງຄົມ ກໍຄືການພັດທະນາສ້າງສາປະເທດຊາດ. ພ້ອມນັ້ນ, ການຄ້າມະນຸດເປັນທຸລະກິດທີ່ຜິດກົດໝາຍ. ວິທີການຄ້າມະນຸດທີ່ພົ້ນເດັ່ນແມ່ນຮູບແບບຕົວະຍົວະຫຼອກລວງ ໄປອອກແຮງງານທີ່ໄດ້ຮັບຄ່າຕອບແທນສູງ ແລະ ຂົນຂວາຍເອົາແມ່ຍິງລາວໄປແຕ່ງດອງກັບຄົນຕ່າງປະເທດ ດ້ວຍຮູບການໝັ້ນໝາຍແອບແຝງ, ໄປທ່ອງທ່ຽວ, ໄປຕອບແຊັດ, ຮັບຈ້າງຖືພາ, ຖືພາແທນ, ເຜີຍແຜ່ສິ່ງລາມົກຜ່ານທາງອອນລາຍ ແລະ ອື່ນໆ. ພັກ ແລະ ລັດຖະບານໄດ້ມຸ່ງໝັ້ນພະຍາຍາມໃນການເຄື່ອນໄຫວວຽກງານຕ້ານການຄ້າມະນຸດຢ່າງຕັ້ງໜ້າ, ໂດຍຖືເອົາວຽກງານປ້ອງກັນສະກັດກັ້ນເປັນກົກ, ການແກ້ໄຂ ແລະ ປົກປ້ອງຊ່ວຍເຫຼືອຜູ້ຖືກເຄາະຮ້າຍເປັນບັນຫາສຳຄັນ.